ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມເຊັ່ນເກົ່າເຊັ່ນເຄີຍເດີ. ແລ້ວພິເສດເນາະ ມື້ນີ້ສາວນິດຊິພາພີ່ພານ້ອງມາຮູ້ຈັກກັບນ້ອງເໝີຍອີກເນາະ. ກໍຄືກ່ອນໜ້ານີ້ແມ່ນສາວນິດໄດ້ໄປຖ່າຍຄລິບຂອງເພິ່ນເນາະ, ແຕ່ວ່າຕອນນັ້ນສາວນິດແມ່ນຖ່າຍຄລິບກ່ຽວກັບການເຮັດວຽກເຮັດງານຂອງເພິ່ນເນາະ, ແຕ່ກະມາໃນ EP ນີ້ເນາະ ກໍຄືສາວນິດຊິມາສຳພາດພູດຄຸຍກ່ຽວກັບເລື່ອງລາວ ຄວາມເປັນສ່ວນຕົວຂອງລາວເນາະ ຂອງນ້ອງເໝີຍ. ຕອນນີ້ສາວນິດກໍເດີນທາງມາຫາເພິ່ນແລ້ວ, ດຽວສາວນິດຊິພາພີ່ພານ້ອງມາຮູ້ຈັກຄວາມເປັນໄປເປັນມາຂອງເພິ່ນອີກເນາະ ວ່າເພິ່ນມີທີ່ໄປທີ່ມາແນວໃດເນາະ ຈັ່ງໄດ້ມາເຮັດວຽກຢູ່ນີ້ເນາະ. ດຽວຕາມສາວນິດໄປເລີຍເນາະ. ສະບາຍດີ ສະບາຍດີ ສາວເໝີຍ ສາວງາມຂອງແຂວງເຊກອງ. ນັ່ງນີ້ກໍໄດ້ເນາະ. ໂດຍ ນັ່ງນີ້ກໍໄດ້. ໂອເຄ ດຽວເຮົາຊິຂໍຕັ້ງກ້ອງກ່ອນເດີ. ດຽວສາວນິດຊິຂໍຕັ້ງກ້ອງພູດຄຸຍກັບສາວເໝີຍອີກເນາະ ໜ້ອຍໜຶ່ງ. ສະບາຍດີ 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 ສະບາຍດີສາວເໝີຍ ແລ້ວກະສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ສະບາຍດີ ສະບາຍດີ. ແລ້ວກະຫຼັງຈາກທີ່ເຫັນເນາະວ່າສາວເໝີຍລາວເຮັດວຽກອີ່ຫຍັງແດ່ແລ້ວນະ ວ່າສຳລັບຄລິບນີ້ເນາະ ສາວນິດກະຊິມາຖາມຄວາມເປັນໄປເປັນມາຂອງສາວເໝີຍເນາະ ວ່າເປັນໄປເປັນມາຈັ່ງໃດຈັ່ງໄດ້ມາເຮັດວຽກຢູ່ນີ້ຫັ້ນນະ. ກໍ ໂອ້ ທີແລກຫັ້ນບໍ່? ແມ່ນ ທີແລກຫັ້ນຢູ່ບ້ານ ບໍ່ມີວຽກເຮັດງານທຳນີ້ແຫຼະ. ສາວເໝີຍຢູ່ບ້ານໃດເດ? ໂອ້ ຢູ່ບ້ານໂນນມີໄຊນະ. ຢູ່ບ້ານໂນນມີໄຊເນາະ ບ້ານດຽວ ບ້ານດຽວ ຢູ່ບ້ານໂນນມີໄຊ ແຕ່ວ່າບ້ານຕ່າງເນາະ ບ້ານຕ່າງກັນ ບ້ານດຽວກັນແຕ່ວ່າຄຸ້ມຕ່າງນະ ຄວາມໝາຍເນາະ. ກໍຄືເພິ່ນໄດ້ມາເຮັດວຽກຢູ່ນີ້ ມາເຮັດວຽກຢູ່ນີ້ດົນແລ້ວບໍ່? ໂອ້ ຊິເຂົ້າປີ ປີປາຍແລ້ວ. ເຂົ້າປີ ປີປາຍ. ອາຍຸນີ້ແມ່ນຈັກປີແລ້ວ? 20 ແລ້ວ ຊິເຂົ້າ 21. ໂອ້ 20 ຊິເຂົ້າ 21 ປີເດີ ພີ່ນ້ອງເດີ. ອາຍຸ 20 ຊິເຂົ້າ 21 ປີເນາະ ມາເຮັດວຽກຢູ່ນີ້ປະມານປີປາຍເນາະ. ໂດຍ ແລ້ວອັນ ບໍ່ເຄີຍໄປເຮັດວຽກທາງອື່ນບໍ່? ແບບວ່າເຄີຍໄປເຮັດວຽກເຮັດງານອີ່ຫຍັງຢູ່ໄທອີ່ຫຍັງບໍ່? ເຄີຍໄປບໍ່? ບໍ່ ບໍ່ເຄີຍນະ. ບໍ່ເຄີຍໄປຈັກເທື່ອ. ແມ່ນ. ບໍ່ຄິດຢາກໄປນະບໍ່? ໃຈກໍຢາກໄປແຕ່ນີ້ແຫຼະ ຄາພໍ່ເນາະ. ແມ່ນ ຄາພໍ່ ພໍ່ກໍບໍ່ສຳບາຍ ເປັນພະຍາດນີ້ແຫຼະ. ແລ້ວປົກກະຕິສາວເໝີຍຢູ່ບ້ານຢູ່ກັບໃຜແດ່? ຢູ່ກັບພໍ່ກັບແມ່. ຢູ່ກັບພໍ່ກັບແມ່. ໂດຍ ສະຖານະຂອງສາວເໝີຍນີ້ໂສດ ຫຼື ມີແຟນແລ້ວ ຫຼື ສ້າງຄອບຄົວແລ້ວ? ໂສດ. ໂສດດຽວນີ້. ສະຖານະໂສດເນາະ. ໂດຍ ອັນສາວເໝີຍ ອັນຮຽນຈົບອີ່ຫຍັງເດ? ຮຽນແບບວ່າຈົບວິຊາຊີບບໍ່ ຊັ້ນສູງບໍ່ ຫຼືວ່າຈົບຊ່ຳ ມ.7 ນີ້ນະ? ຈົບ ມ.7. ອໍ ຈົບ ມ.7 ແລ້ວກໍ ໂດຍ ມາເຮັດວຽກຢູ່ນີ້ເລີຍເນາະ. ແມ່ນ ມາຮັບຈ້າງຢູ່ນີ້. ທ່ຽວໄປທ່ຽວມາບ້ານບໍ່ ຫຼືວ່າແນວໃດ ຫຼືວ່າມາຢູ່ປະຈຳຢູ່ນີ້? ຢູ່ ກໍຢູ່ປະຈຳ ເມືອບ້ານແດ່ ເຫິງໆເມືອເທື່ອຫັ້ນນະ. ເມືອບ້ານກໍໄດ້ ດົນໆ ບໍ່ໄດ້ເມືອເທື່ອ. ແມ່ນ. ອໍ ຈຸດຫຼັກປະຈຳກໍແມ່ນຢູ່ນີ້ແຫຼະ. ແລ້ວສາວເໝີຍຢູ່ນີ້ຢູ່ກັບໃຜ? ຢູ່ຜູ້ດຽວ ມັນເປັນແບບຫ້ອງແຖວ ເຮົາຢູ່ໃນນີ້. ອໍ ເປັນຫ້ອງ ເປັນຫ້ອງ ລັອກໃຜລັອກມັນນະ. ຢູ່ຄົນດຽວບໍ່ຢ້ານບໍ່? ບໍ່ຢ້ານຜູ້ບ່າວມາຫາບໍ່? ຜູ້ບ່າວບໍ່ມີ ຜູ້ບ່າວຈັກໃຜລະຊິມັກຫັ້ນ ບໍ່ມີໃຜມັກດອກຜູ້ບ່າວ. ໂອ້ ຜູ້ງາມປານນີ້ເນາະ ມັນກໍຕ້ອງມີຫັ້ນແຫຼະ ສາວເໝີຍເລືອກບໍ່ຈັກ. ອໍ ກໍເລືອກແດ່ແຫຼະເນາະ ເຮົາກໍຢາກໄດ້ຜູ້ດີວ່າຊັ້ນຊະເນາະ. ແມ່ນ ກໍຢາກໄດ້ຜູ້ດີ. ກະມາຫາເງິນຢູ່ນີ້ນີ້ປະມານປີໜຶ່ງປີປາຍເນາະ. ແລ້ວສຳລັບເງິນນີ້ເຂົາໄລ່ແນວໃດສາວເໝີຍ? ເຂົາໄລ່ເປັນວັນ ເຮັດວຽກລາຍວັນ. ເຮັດວຽກລາຍວັນ. ແມ່ນ ວັນໜຶ່ງເທົ່າໃດ? ວັນລະແສນ. ວັນລະແສນ. ແມ່ນ ວັນລະແສນກະ 100 ປາຍ 100 ປາຍເນາະ. ແມ່ນ ເກືອບ 200 ແຕ່ບໍ່ຮອດ 200 ເດີ ປະມານ 180 ເນາະ. ຮອດບໍ່? ຈັກ ບໍ່ຮູ້ຄືກັນເດີໂຕນີ້. ບໍ່ເຄີຍໃຊ້ເງິນໄທເນາະ. ແມ່ນ ບໍ່ເຄີຍໃຊ້ເງິນໄທ. ອໍ ປະມານ 100 ກວ່າໆເດີ. ແມ່ນ ບໍ່ຮອດ 200 ເນາະ ເພາະວ່າຄັນ 200 ກໍປະມານ 130,000 ກີບເນາະ ແຕ່ວ່ານີ້ກໍບໍ່ຮອດເນາະ ບໍ່ຮອດ 200. ຄັນໄລ່ເປັນເດືອນນີ້ ຖືກເດືອນໜຶ່ງເທົ່າໃດ? ຄັນວ່າໄລ່ເປັນເດືອນ ປັນເດືອນ. ບາດນີ້ອາທິດໜຶ່ງເຮັດວຽກແຄ່ຫົກ ຢ່າງເກັ່ງ 2 ລ້ານປາຍ. ໂອ້ 2 ລ້ານ 4 ໃນເດືອນໜຶ່ງບໍ່? ແມ່ນ. ໂອ້ ເດືອນໜຶ່ງ 2 ລ້ານ 4 ເດືອນໜຶ່ງ 2 ລ້ານ 2 ລ້ານ 4 ກະ 4000 ກວ່າ 4000 ກວ່າເນາະ 4000 ກວ່າ ເກືອບ 5000 ເດີເນາະ. ແລ້ວມີເອື້ອຍອ້າຍນ້ອງນຳກັນນີ້ຈັກຄົນ? ເອື້ອຍອ້າຍນ້ອງບໍ່? ສີ່ ສີ່ຄົນ. ແມ່ນ. ເຂົາເຈົ້າສ້າງຄອບຄົວໝົດແລ້ວບໍ່ ຫຼືວ່າຍັງໂສດຢູ່? ສ້າງເບິດແລ້ວ. ຍັງແຕ່ເຈົ້າຍັງໂສດ. ແມ່ນ. ເຈົ້າເປັນລູກຫຼ້າ? ລູກຫຼ້າ. ໂອ້ ສາວຫຼ້າເດີ. ສາວດຽວ. ໂອ້ ສາວຫຼ້ານີ້ຄ່າດອງຄືຊິແພງເນາະ. ເອື້ອຍນ້ອງສ້າງຄອບຄົວເບິດແລ້ວ. ຍັງແຕ່ນ້ອງໄດ້ຢູ່ນຳພໍ່ແມ່. ພໍ່ກໍ ສະເໝີນີ້ໄດ້ຢູ່ນຳພໍ່ນຳແມ່ເນາະ. ແມ່ນ. ແຕ່ວ່າພໍ່ບໍ່ສະບາຍກໍເລີຍມາເຮັດວຽກຫາເງິນຢູ່ນີ້. ແມ່ນ. ອໍ ໂດຍໆ ພໍ່ລາວເປັນພະຍາດອີ່ຫຍັງແບບໃດ? ພໍຊິຮູ້ບໍ່? ຫຼືວ່າເຈັບແບບຄົນປ່ວຍບໍ່ ແບບອອດໆແອດໆ? ບໍ່ ໂລກປະຈຳໂຕລາວຄືເບົາຫວານ ລາວເປັນ. ໂອ້ ເປັນເບົາຫວານ ແລ້ວກໍເປັນຫຼາຍປີມາ ເປັນ 7 ປີ ແລ້ວກໍມີພະຍາດແຊງໆເຂົ້າມາອີກ ແລ້ວກໍເປັນຕັບ ເປັນອີ່ຫຍັງ ໄຂຫຼັງ ທຸກຢ່າງເລີຍພະຍາດດຽວນີ້. ກໍຊິວ່າ ເນາະ. ແມ່ນ. ບັດນີ້ຄືພໍ່ນີ້ເຮັດອາຊີບຫຍັງບັດນີ້? ແບບວ່າຢາກຮູ້ວ່າ ຄືທາງພໍ່ເນາະ ມີລາຍຮັບເຂົ້າມາແດ່ບໍ່ ຫຼືວ່າແນວໃດ? ທຸກມື້ນີ້ບໍ່? ແມ່ນ ໆ. ໂອ້ ທຸກມື້ນີ້ກໍບໍ່ໄດ້ເຮັດຫຍັງແລ້ວ ແລ້ວກໍໂຊເລີຍນະ ເຈັບໜັກເລີຍ. ຖ້າແຕ່ນຳລູກນຳເຕົ້ານີ້ແຫຼະ. ບັດຄືທາງແມ່ເດ້ຊະ? ແມ່ກໍເຮັດວຽກທົ່ວໄປ ລ້າງຖ້ວຍ ຮັບຈ້າງຕາມຮ້ານອາຫານ. ກໍຊິວ່າແລ້ວກໍຫາຮັບຈ້າງຄືກັນເນາະ. ແມ່ນ ຫາຮັບຈ້າງກິນນີ້ແຫຼະ. ບັດເອື້ອຍອ້າຍນ້ອງເຂົາເຈົ້າສ້າງຄອບຄົວແລ້ວ ເຂົາເຈົ້າຢູ່ນີ້ບໍ່ ຫຼືວ່າໄປຢູ່ທາງອື່ນ? ໄປຢູ່ທາງອື່ນ. ອ້າຍກໍຢູ່ດາກຈຶງ. ສ້າງຄອບຄົວທາງນັ້ນກໍໄປຢູ່ນຳເມຍເພິ່ນ. ເຂົາເຈົ້າກໍພໍແຕ່ກຸ້ມຄອບຄົວເຂົາເຈົ້າເນາະ. ແມ່ນ. ແລ້ວຄົນທີ່ຢູ່ນຳພໍ່ແມ່ແທ້ໆນີ້ຄືນ້ອງເມຍເນາະ. ແມ່ນ. ເນາະ ເວົ້າມາກໍເປັນຕາອີ່ຕົນແລ້ວເນາະ. ແລ້ວບັດນີ້ຄືເງິນດຳຄຳແກ້ວນະ ສົມມຸດວ່າໄດ້ນີ້ ນ້ອງເມຍນີ້ໃຊ້ໃນຊີວິດປະຈຳວັນນີ້ເທົ່າໃດ? ແລ້ວກໍຢາກຮູ້ວ່ານ້ອງເມຍໃຊ້ໃນຊີວິດປະຈຳວັນນີ້ເທົ່າໃດ? ແລ້ວກໍໃຫ້ຍື່ນໃຫ້ທາງຄອບຄົວນີ້ເທົ່າໃດນະ? ເລື່ອງເງິນນີ້ ແບບເງິນສ່ວນໜ້ອຍມັນກໍອອກຊ້າແດ່ ບາງເທື່ອກໍໄວແດ່ ແຕ່ວ່າບາງເທື່ອເງິນອອກເປັນທິດແມ່ນບໍ່? ແລ້ວກໍຝາກທາງບ້ານແດ່ ໄວ້ໃຊ້ແດ່ນະ. ຝາກເມືອແດ່. ຄັນຊິວ່າແລ້ວກໍປັນກັນໃຊ້. ແມ່ນ. ເນາະ ພໍໃຊ້ຢູ່ບໍ່? ໃຊ້ໄປແຫຼະ. ຄູ່ມື້ຍຸກນີ້ເນາະ. ເຫັນແຫຼະ ອີ່ຫຍັງກໍແພງ. ແມ່ນແຫຼະເນາະ ທຸກມື້ນີ້ອີ່ຫຍັງກໍແພງ. ແລ້ວບັດນີ້ຄືສະເໝີນີ້ບໍ່ຄິດວ່າຢາກໄປເຮັດວຽກເຮັດງານ ຫາເງິນຫາຄຳຢູ່ທາງໄທບໍ່? ແບບຫຼາຍຄົນເຂົາໄປຫັ້ນນະ ແບບຊີ້ນະ. ສະເໝີກໍບໍ່ຄິດຢາກໄປນະບໍ່? ໂອ້ ໃຈມັນກະຢາກໜ້ອຍໜຶ່ງ ແຕ່ບໍ່ມີເງິນມີຄຳນີ້ແຫຼະ ໄປຄູ່ມື້ ໄປກໍເຮັດບັດເຮັດເບີເນາະ ເຮັດບັດເຮັດຫຍັງແລ່ນ. ແລ້ວຄືເອື້ອຍຄືກັນແຫຼະ ໃຜກໍຖາມວ່າບໍ່ຢາກໄປເຮັດວຽກຢູ່ໄທບໍ່? ຢາກໄປຫາເງິນຫາຄຳຢູ່ໄທບໍ່? ເຮົາກໍຢາກໄປຢູ່ເນາະ ແຕ່ວ່າຄືເອື້ອຍຫັ້ນອາຍຸຫຼາຍແລ້ວ ກໍວ່າ ເລີຍແບບຢາກຢູ່ໂຕແດ່ຫັ້ນນະ. ແຕ່ວ່າຄັນວ່າອາຍຸຍັງໜຸ່ມຍັງນ້ອຍກໍຊິຄິດຢາກໄປຢູ່ ຫາກແຕ່ວ່າກໍຄືເກົ່າແຫຼະເນາະ ຄັນວ່າເຮົາແບບວ່າບໍ່ມີໝູ່ມີຄູ່ໄປນຳ ເຮົາກໍບໍ່ກ້າໄປເນາະ ວ່າຊັ້ນຊະ. ແມ່ນໆ. ຄັນວ່າໄປແບບມີໝູ່ມີກອງ ມີຄົນຮູ້ຈັກ ມີພີ່ມີນ້ອງ ມີຍາດຕິພີ່ນ້ອງ ເຮົາກໍຊິໄປນຳເຂົາຢູ່ເນາະ. ເຮົາລະໂຕຜູ້ດຽວ ຈັກຊິໄປແນວໃດເນາະ. ທາງນີ້ກໍພໍ່ແມ່ອີກເນາະ ພໍ່ແມ່ກໍປະບໍ່ໄດ້. ແມ່ນ. ແລ້ວບໍ່ຄິດຢາກສ້າງຄອບຄົວແດ່ບໍ່? ເອີຍ ໃຜເດຊິມາມັກເນາະ ທຸກຍາກແນວນີ້. ບໍ່ຄິດຢູ່ບໍ່ ແບບວ່າຢາກສ້າງຄອບຄົວອີ່ສັງ ແບບວ່າຢາກສ້າງຄອບຄົວ ເອົາລູກເອົາຜົວອີ່ສັງມາຊ່ວຍກັນເຮັດຊ່ວຍກັນຫາແບບນີ້ ກໍຄິດຢູ່ບໍ່? ໃນຄວາມຄິດກໍຄິດຢູ່ ກໍມີໃນຄວາມຄິດຢູ່ບໍ່ແບບນັ້ນ? ໃຈໜຶ່ງກໍຄິດ ແຕ່ວ່າແລ້ວໃຜລະຊິມາສູ້ມາຊົນນຳເຮົາ ຄືເຮົາທຸກຍາກແນວນີ້ນະ. ແຕ່ວ່າລາວຜູ້ງາມເດີເນາະ ລາວຜູ້ງາມເດ້ ສາວເມຍ ລາວຜູ້ງາມເດີ. ຜູ້ງາມເນາະ ອາຍຸ 20 ເນາະ. ແມ່ນ. 20 ປີເນາະ 20 ປີ ກຳລັງເຂົ້າ 21 ປີເດີ. ລາວເປັນຜູ້ງາມເນາະ ແລ້ວກະຍັງເປັນເດັກນ້ອຍທີ່ວ່າ ຊິວ່າເດັກນ້ອຍບໍ່ ກະຢູ່ໃນໄວອັນສ້າງເນື້ອສ້າງໂຕແລ້ວເນາະ ຫາເງິນຫາຄຳ. ຄືປັດຈຸບັນນີ້ເພິ່ນກະເຮັດວຽກ ທຸກມື້ນີ້ເຮັດວຽກອີ່ຫຍັງ? ເຮັດວຽກຢູ່ນີ້ນະ ມີວຽກອີ່ຫຍັງເຮັດ ແບບວ່າຢາກຮູ້ວ່າເຮັດວຽກກ່ຽວກັບຫຍັງວ່າຊັ້ນຊະເນາະ. ທຸກມື້ວ່າມັນເປັນວຽກທົ່ວໄປ ບາງເທື່ອກໍເສຍຫຍ້າ ໃສ່ປຸຍບໍ ເຮັດກ່ຽວກັບສວນທຸລຽນນະ. ອໍ ແຕ່ລະມື້ນະ ວຽກມັນຈະວົນວຽນ. ແມ່ນ. ບໍ່ໄດ້ເຮັດແບບວ່າ ຕົວຢ່າງວ່າເສຍຫຍ້ານີ້ກໍເສຍຫຍ້າເລີຍ ແລ້ວກໍໃສ່ປຸຍກໍໃສ່ປຸຍເລີຍ ບໍ່ແມ່ນເນາະ ແບບນີ້ເນາະ. ບໍ່ແມ່ນ. ມັນເຮັດລວມໆເລີຍເນາະ. ແມ່ນ ລວມ. ວ່າແຕ່ນາຍໃສ່ເນາະ. ແມ່ນ. ກະດີຢູ່ບໍ່ມາຢູ່ນີ້? ໂອ້ ດີໆ ຢູ່ນີ້ດີແຫຼະ ເຈົ້ານາຍເພິ່ນກໍດີນຳເຮົາ. ໂອ້ ຫົວໜ້າໃຈດີ. ຫົວໜ້າໃຈດີ. ແມ່ນ. ແມ່ນແຫຼະ ປົກກະຕິນີ້ ຖ້າວ່າຫົວໜ້າແບບວ່າບໍ່ດີຫັ້ນ ເຮົາກໍຢູ່ບໍ່ໄດ້ເນາະ ກົດດັນຫຼາຍ ເຮົາກໍອຶດອັດ ເຮົາກໍຢູ່ຍາກ ແຕ່ວ່າຢູ່ນີ້ນີ້ເປັນຈັ່ງໃດ ສະບາຍໃຈ? ແມ່ນ ສະບາຍໃຈ. ຫົວໜ້າເປັນກັນເອງ. ໂອ້ ຫົວໜ້າໃຈດີຂະໜາດ ຫົວໜ້າຢູ່ນີ້. ໂດຍໆ ດີແລ້ວເນາະ. ແມ່ນ. ດີແລ້ວ ເພິ່ນມາຢູ່ນີ້ກໍດີຄືກັນເນາະ ພໍໄດ້ຢູ່ໃກ້ກັບບ້ານກັບຊ່ອງແດ່. ເອົາ ແລ້ວຄືຢູ່ບ້ານນີ້ແບບວ່າບໍ່ໄດ້ໄປຫາເງິນຫາຄຳອີ່ຫຍັງບໍ່ຢູ່ບ້ານ? ບໍ່ມີບ່ອນຫາເງິນຫາຄຳບໍ່ ຫຼືວ່າຈັ່ງໃດ ຈັ່ງໃດມາຢູ່ນີ້? ໂອ້ ກໍມີ ແຕ່ວ່າຫາວຽກນີ້ແຫຼະ ຫາວຽກ ບັດນີ້ມາເຈີກັບນ້າສາວຜູ້ໜຶ່ງເນາະ ເພິ່ນມາເຮັດວຽກຢູ່ນີ້ເນາະ. ເພິ່ນເລີຍວ່າ ນາງໄປເຮັດວຽກນຳເອື້ອຍບໍ່? ກໍເລີຍວ່າມານຳເພິ່ນຫັ້ນນະ ມາເຮັດ. ມາທີແລກກໍຢ້ານວ່າຢູ່ບໍ່ໄດ້ແມ່ນບໍ່. ພໍຢູ່ໄປຢູ່ມາກໍຊິນບັດນີ້. ຢູ່ໄດ້ເປັນປີ ເກືອບປີປາຍແລ້ວນີ້. ມາຢູ່ນີ້. ແລ້ວນ້າສາວຜູ້ມານຳກັນ ລາວໄປໃສ? ລາວຍັງຢູ່ນີ້ບໍ່ ຫຼືວ່າລາວກັບ? ໂອ້ ລາວກັບກ່ອນແຫຼະ. ກໍຊິວ່າ ສະແດງວ່າມານຳໝູ່ຢູ່ເນາະ. ແມ່ນ. ບໍ່ໄດ້ມາໂຕຄົນດຽວ. ແມ່ນ ມານຳນ້າສາວ. ເນາະ ແລະຄວາມເປັນໄປເປັນມາຂອງເພິ່ນເນາະ. ດຽວສາວນິດຊິຖາມເພິ່ນອີກເນາະວ່າ ເພິ່ນເວົ້າວ່າເພິ່ນຢາກສ້າງຄອບຄົວຢູ່ເນາະ ແຕ່ວ່າກະຢ້ານວ່າບໍ່ມີຄົນມາມັກມາຮັກ ເພິ່ນວ່າເນາະ ຢ້ານວ່າ ຢ້ານເພິ່ນຕິເພິ່ນຫິ ຄົນທຸກຄົນຍາກວ່າຊັ້ນຊະເນາະ. ເຮົາຂີ້ຮ້າຍ ເຮົາທຸກເຮົາຍາກ ໃຜເດ້ຊິມາມັກເຮົາ. ມີຢູ່ດອກ ເຈົ້າຜູ້ງາມເນາະ. ມີຢູ່ດອກ ຈັກໜ່ອຍບາງທີເວົ້າບໍ່ໄດ້ເດ້ເນາະ ບາງທີວ່ານິ່ງແໜ້ນເນື້ອຄູ່ອາດຊິມາແບບໃນຫຼາຍໆຮູບແບບວ່າຊັ້ນຊະເນາະ ເວົ້າບໍ່ໄດ້ ບາງທີກໍຊິເປັນຜູ້ບ່າວຕ່າງປະເທດກໍບໍ່ຈັກ. ກະຫາເນາະ ຫາໄປນຳກັນ. ສະເປັກຂອງແຕ່ລະຄົນເຂົາເຈົ້າກໍມັກບໍ່ຄືກັນເນາະ ແລະກະເບິ່ງ ດຽວສາວນິດຊິຖາມເນາະວ່າ ສະເປັກຂອງສາວເມີຍເນາະ ເພິ່ນມັກຄົນແບບໃດ. ດຽວໄປຕິດຕາມໃນຄລິບຕໍ່ໄປເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ນິດກະຊິຖາມເພິ່ນແຕ່ກ່ຽວກັບຄວາມເປັນໄປເປັນມາເນາະ ທີ່ໄປທີ່ມາຂອງເພິ່ນ ແລະກະເລື່ອງເຮັດວຽກເຮັດງານອີ່ຫຍັງນີ້ແຫຼະເນາະ. ດຽວອັນສຳລັບສະເປັກ ຫຼືວ່າເພິ່ນມັກຄົນແບບໃດອີ່ຫຍັງ ຖ້າຝາກເບິ່ງໃນ EP ຕໍ່ໄປເດີເນາະ. ເອົາ ແລ້ວທ້າຍສຸດ ສຸດທ້າຍນີ້ນິດເອງກະຊິບໍ່ມີຫຍັງຫຼາຍເນາະ. ກ່ອນອື່ນໝົດກໍຢາກຂໍຂອບໃຈສາວເມີຍເນາະ ທີ່ມາອອກຄລິບນຳ ແລະກະຂອບໃຈພີ່ໆ FC ໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມ ແລະກະໃຫ້ກຳລັງໃຈເນາະ ຄອມເມັນ ກົດໄລ ກົດແຊ ກົດຄອມເມັນ ໃຫ້ກຳລັງໃຈສາວນິດໂດຍຕະຫຼອດ. ສຳລັບຄລິບນີ້ສາວນິດຊິໄດ້ຂໍໂຕຈົບໄປພຽງເທົ່ານີ້ເນາະ ແລ້ວພໍ້ກັນໃໝ່ໃນ EP ຕໍ່ໄປເດີ. ສຳລັບສະເປັກຂອງສາວເມີຍແມ່ນໄປພໍ້ກັນໃໝ່ໃນ EP ຕໍ່ໄປເນາະ. ໃຜມັກສາວເມີຍແດ່ ຄອມເມັນບອກສາວນິດແດ່ເດີ ດຽວສາວນິດຊິມາຕາມຄຳຄອມເມັນເນາະ ວ່າຢາກເຫັນສາວເມີຍໃນຮູບແບບໃດເນາະ. ສາວນິດຊິມາເຮັດຕາມຄອມເມັນຂອງພີ່ໆ FC ເດີ. ສຳລັບຄລິບນີ້ ສາວນິດຊິໄດ້ຂໍກ່າວຄຳວ່າ ຂໍຂອບໃຈ.